ເປັນຫຍັງອັນ HR ມັກຖາມວ່າ Tell me about yourself? ບິ ອັນໃດຊ້ຳ? ເຮົາມີຄຳຖາມ ເວລາໄປສຳພາດຫັ້ນນະ ເປັນຫຍັງອັນ HR ມັນມັກຖາມວ່າ Tell me about yourself? ມັນຢາກໄດ້ຫຍັງຈາກເຮົາ? ໂຕບໍ່ໄດ້ຍື່ນ CV ຫວາ? ກໍຍື່ນໄປແລ້ວ cover letter ກໍສົ່ງໄປແລ້ວ ມັນບໍ່ອ່ານແມ່ນບໍ່? ເປັນໄປໄດ້ໄດ໋ ແຕ່ຕອນກ່ອນຊິກຽມໄປ ໂຕໄດ້ກຽມດີໆໄປບໍ່? ນຸ່ງເຄື່ອງຈັ່ງໃດໄປ? ໃສ່ນີ້ແຫຼະ ຍັງແຕ່ກາລະວັດແລ້ວບໍ່ໄດ້ໃສ່ ອັນນີ້ກໍແມງວັນຈັບກໍມື່ນລົ້ມພຸ້ນລະ. ແຕ່ຮູ້ສຶກຕື່ນເຕັ້ນບໍ່? ສຸດ. HR ໃຊ້ຄຳຖາມຕົວນັ້ນເພື່ອເປັນການໃຫ້ເຮົາຮູ້ສຶກສະບາຍໃຈຂຶ້ນ. ມັນເປັນການແຄ່ເປີດມາຊອບໆວ່າ ເຈົ້າບອກເບິ່ງວ່າເຈົ້າເຮັດຫຍັງ. ໂອ້ ແຕ່ຖາມມານີ້ຄຽດເລີຍ ບໍ່ຮູ້ຊິຕອບ. ຄຽດເລີຍແມ່ນບໍ່? ບໍ່ຮູ້ຊິຕອບ ຕອບແນວໃດດີ? ວິທີທີ່ຈະຕອບກໍຄືຄວນທີ່ຈະບອກວ່າສິ່ງທີ່ເຮົາກຳລັງເຮັດຢູ່ປັດຈຸບັນ ເຮົາຮັບຜິດຊອບອີ່ຫຍັງແດ່. ໄລ່ຈາກທາງກາງກັບໄປອະດີດ ແລະ ຈຶ່ງຄ່ອຍໄປອະນາຄົດ. ນັ້ນຄືວິທີທີ່ຈະຕອບໃຫ້ໄດ້ດີທີ່ສຸດ. ປັດຈຸບັນເຮົາເຮັດຫຍັງ? ສະກິລເຮົາມີຫຍັງແດ່? ກ່ອນໜ້ານີ້ ກ່ອນໜ້າທີ່ຈະເຮັດວຽກຢູ່ປັດຈຸບັນນີ້ ເຮົາເຄີຍມີຫຍັງແດ່? ປະສົບຄວາມສຳເລັດຫຍັງແດ່? ແລະ ໃນອະນາຄົດເຮົາຄິດວ່າເຮົາຢາກເຮັດຫຍັງ? ເພື່ອໃຫ້ເຂົາເຈົ້າເຂົ້າໃຈວ່າເຮົາສາມາດຊ່ອຍເຂົາເຈົ້າໃນແງ່ໃດໄດ້ແດ່. ແຄ່ນັ້ນຊື່ໆ ງ່າຍໆ ບໍ່ຈຳເປັນຕ້ອງເລີ່ມຕົ້ນດ້ວຍ My name is. ອໍ ອັນນັ້ນແຫຼະເຮົາເລີ່ມ.